ຂຶ້ນມາ ຂ້ອຍກໍເມື່ອຍ. ອີຫຼ້ານີ້ ນ້ອງນຸ້ມນິ້ມນີ້ 18 ປີນີ້ບໍ່ເຄີຍລົງຢຽບຂີ້ດິນ? ບໍ່ເຄີຍເລີຍ. ໂອ້ ຍ ຄືວ່າແຕ່ເກີດມາຍັງບໍ່ເຄີຍລົງຢຽບຂີ້ດິນເລີຍເນາະ. ໂດຍ ຢູ່ໃນເຮືອນ ຢູ່ໃນເຮືອນເລີຍເນາະ. ໂດຍ. ອໍ ຕັ້ງແຕ່ພໍ່ແມ່ຢູ່ກໍບໍ່ໄດ້ລົງໄປຫຼິ້ນໄປຫຍັງບໍ່ຊະ? ໄປກິນເຂົ້າກັບຫຍັງ ເຫຼືອໃຈແຮງກໍຕາຍຊະວະ. ຮະ? ເຄີຍຄິດບໍ່ ແບບເຄີຍຄິດເມື່ອຍກັບ ທໍ້ກັບຊີວິດບໍ່? ໂດຍ. ແບບ ອ້າວ ຄັນເຈົ້າຄິດແນວນີ້ ນ້ອງໄດ້ຊະ ຫຼືວ່າຊິໄປເບິດທັງສອງ? ໂດຍ. ຂ້ອຍຂໍໂທດນຳພີ່ນ້ອງເນາະ ເຄີຍຄິດແບບວ່າ ຄະແນນມັນຊິໃຊ້ຊີວິດຍາກປານນີ້ກໍຈະຕາຍບໍ່? ໂອ້ ມັນຢູ່ໄປຍັງບໍ່ມີຄວາມໝາຍ. ປຶກສາກັນກັບເອື້ອຍຄັ້ງນີ້. ໂດຍ. ເຄີຍນອນເວົ້ານຳກັນ? ໂດຍ. ອົດເອົານ້ອງ ອົດເອົາ. ຢູ່ໄປມັນກໍລຳບາກເລີຍ. ເມື່ອຍແຮງກໍເວົ້າໄປ. ເມື່ອຍແຮງກໍພາກັນເວົ້າ. ໄຫ້ໃສ່ກັນເດ້ເນາະ ແມ່ນບໍ່? ໄຫ້ໃສ່ກັນພ້ອມ ເຄີຍບໍ່ແບບນີ້ກະ? ກໍເບິ່ງໄປເບິ່ງຕົວຈິງ ເຮົາກໍເວົ້າໃສ່ເຮົາຊື່ໆດອກນະ. ເມື່ອຍຫຼາຍກໍໄຫ້ ທໍ້ຫຼາຍແລ້ວ. ໂອ້ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ຕື່ນຕັນໃຈ. ບໍ່ໄຫ້ ບໍ່ໄຫ້ ບໍ່ໄຫ້. ໂອ້ ໄຫ້ແລ້ວເວີຍພີ່ນ້ອງ. ອົດເອົາລະ ອົດເອົາເນາະ. ສູ້ໆ ສູ້ໆເນາະ. ສູ້ໆເນາະ ສູ້ໆເດີ ບໍ່ໄຫ້ ບໍ່ໄຫ້. ໂອ້ ມັນຄືນ້ຳຕາປິນຄັບເນາະ ຊິໄຫ້ນຳນ້ອງເພິ່ນເດີ. ໄດ້ແຕ່ມື້ເນາະ. ແມ່ນ ເອົາຊະ ງ່າຍກໍຊ່ອຍບໍ່ລະ ມີບໍ່ຫຼາຍ ຊ່ອຍໄດ້ສ່ຳກຳລັງເດີ. ພໍໄດ້ໄວ້ຊື້ຂອງຢູ່ຂອງກິນ ໂດຍ ບໍ່ໄດ້ເພິ່ງນົວ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາ ຄ່ອຍຄ່ຳລົງແລງ ມື້ນີ້ເນາະ ກໍແປກຫູແປກຕາແດ່ພີ່ນ້ອງເອີຍ. ພໍດີວ່າທາງນ້ອງພັດໄຊເນາະ ກໍໄດ້ເດີນທາງມາໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍເນາະ ກັບໄອລີ ບ່າວບີ້ ບ່າວຈິດ ພີ່ນ້ອງເນາະ ສີ່ຄົນມື້ນີ້ເນາະ. ພໍດີວ່າມີທາງອ້າຍຜູ້ໜຶ່ງເນາະ ເພິ່ນເຂົ້າໄປຫາທາງໄອລີຢູ່ເຮືອນນ້ອງສາຍຟ້າພີ່ນ້ອງເອີຍເນາະ. ເຂົ້າໄປຫາຢູ່ເຮືອນນ້ອງສາຍຟ້າ ເພິ່ນວ່າຂໍຄວາມຊ່ວຍເຫຼືອວ່າ ມີທາງຍາດຕິພີ່ນ້ອງເພິ່ນ ພີ່ນ້ອງວ່າຊັ້ນເນາະ ພິການວ່າເນາະ ຄືວ່າຕາມທີ່ຂໍ້ມູນຄ່າວໆ ເພິ່ນວ່າຢູ່ກັນສອງເອື້ອຍນ້ອງວ່າ ຢູ່ຜູ້ຍິງພີ່ນ້ອງເນາະ ຜູ້ຍິງເບິດສອງເອື້ອຍກັບນ້ອງວ່າ ແຕ່ກໍບໍ່ຮູ້ວ່າຈັກປີພີ່ນ້ອງເນາະ ແລະພໍ່ແມ່ກໍເສຍເບິດແລ້ວພຸ້ນນະເນາະ ພໍ່ແມ່ຕາຍເບິດ ແລ້ວກໍພິການນຳວ່າພີ່ນ້ອງເນາະ ກໍບໍ່ຮູ້ວ່າເພິ່ນພິການແບບໃດ ຄືວ່າຄ່າວໆກໍຄືໄປມາບໍ່ໄດ້ວ່າຊັ້ນຊະພີ່ນ້ອງເນາະ ເປັນເປ້ຍເປັນລ່ອຍນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍດຽວຊິພາເຂົ້າໄປຫານ້ອງໆເພິ່ນ ຈັກນ້ອງຈັກເອື້ອຍພີ່ນ້ອງເນາະ ກໍດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເນາະ. ເຂົ້າໄປຫາເພິ່ນພີ່ນ້ອງເອີຍ ນ້ອງບໍ່ໄຊກໍບໍ່ເຄີຍເຂົ້າມາດອກຈັກເທື່ອດອກ ແຖວບ້ານແຫ່ງ ຈັກບ້ານໄປຈັ່ງພີ່ນ້ອງເນາະ ບ້ານສີວິໄລນີ້ແຫຼະເນາະ ບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ກ່ອນອື່ນເບິດກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ບ່ອນສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນຂອງນ້ອງພັດໄຊອີກຄືເກົ່າເນາະພີ່ນ້ອງເນາະ. ພົບພໍ້ກັນຍາມແລງໆ ພີ່ນ້ອງເອີຍ ພໍດີວ່າພາກັນແລ່ນອອກມາເບິ່ງກ່ອນພີ່ນ້ອງເນາະ ເພາະວ່າເພິ່ນວ່າເຮົາຟັງເຮົາກໍຮູ້ສຶກແບບມັນຕາອີ່ຕົນຫັ້ນນະພີ່ນ້ອງເນາະ ກໍບໍ່ຫ່າງໄກຈາກບ້ານນ້ອງສາຍຟ້າເພິ່ນປານໃດພີ່ນ້ອງເນາະ ກໍປະມານ 4-5 ຫຼັກນີ້ແຫຼະ ແລ້ວກໍເຂົ້າມາໃນບ້ານຈາກທາງດຳ 2-3 ຫຼັກພີ່ນ້ອງເນາະ. ໄປພີ່ນ້ອງ ຈັ່ງໃດກໍໄປເບິ່ງໄປຊົມກັນພຸ້ນແຫຼະເນາະ. ດຽວເຮົາກໍຊິພາໄປ ເຂົ້າໄປເຫັນແລ້ວເນາະ ເອົາໂຄມກ່ອນ ຢ້ານມັນມືດ. ໃຊ່ ເຂົ້າທາງໃດວະ? ຊຶບ ຊຶບ ສະບາຍດີເດີ ອ້າຍເດີ. ສະບາຍດີ. ເອົ້າ ເມຍໂທມາ. ໂຕນີ້ຊັ້ນ ເອົ້າ ຂໍອະນຸຍາດ. ໂດຍ ໂດຍ ສະບາຍດີ. ສະບາຍດີເທື່ອ. ເປັນຈັ່ງໃດ ມານຳກັນມື້ນີ້ເນາະ. ແມ່ນ ມານຳກັນ. ພໍດີວ່າທາງອ້າຍເພິ່ນໄປແວ່ເຮືອນນ້ອງສາຍຟ້າ ພີ່ນ້ອງເນາະ ກໍເລີຍວ່າຊວນກັນມາເບິ່ງເຂດໃໝ່ວ່າຊັ້ນເນາະ. ກໍບໍ່ເຄີຍເຂົ້າມາ ພີ່ນ້ອງເອີຍ ນ້ອງບັດໄຊກໍຄືວ່າແຫຼະ ເຮືອນຊານເພິ່ນກໍ ວ່າເຮືອນຊານນີ້ກໍຖືວ່າພໍຢູ່ເນາະ ກໍບໍ່ເຖິງຂັ້ນວ່າ ແຕ່ວ່າບໍ່ແມ່ນເຮືອນເຮົາເດ້. ແມ່ນບໍ່? ເຮົາຢູ່ນຳໃສກ່ອນ ແຕ່ວ່າເຮົາກໍບໍ່ຍັງແລ້ວ. ເພິ່ນວ່າເປັນເຮືອນມູນວ່າ. ມູນບໍ່? ແມ່ນ ກໍຢູ່ກັນສອງເອື້ອຍນ້ອງ. ໂອ້ ກໍໜ້າຈະເປັນເຮືອນເພິ່ນແຫຼະ ເຮືອນແຕ່ພໍ່ແຕ່ແມ່ເດ້. ໂອ້ ເພິ່ນນະ ຊັ້ນບໍ່? ໂດຍ. ເຮົາກໍບໍ່ເຄີຍມາ ພີ່ນ້ອງເອີຍເນາະ. ໂດຍ. ເຄີຍມາແລ້ວກໍມື້ນີ້ມາພ້ອມກັນກັບທາງອ້າຍລີ ກໍຊິເຂົ້າໄປຖາມໄຖ່ເບິ່ງຫັ້ນແຫຼະ ພີ່ນ້ອງເນາະ. ແມ່ນ ວ່າ ໄປ ເປັນແນວໃດວ່າຊັ້ນນະ. ຟັງເພິ່ນເວົ້າກັນໄປໄຕ່ຕົ້ນຫັ້ນນະ ຄືວ່າພິການທັງເອື້ອຍທັງນ້ອງວ່າເນາະ. ຖ້າເບິ່ງຕົວຈິງ ພີ່ນ້ອງເອີຍເນາະ. ຊິລົງ ດຽວ ຈາກບັນໄດພວກນີ້ກໍຍັງລົງບໍ່ໄດ້. ຄືມັນກໍອີ່ຕົນແບບວ່າພໍ່ແມ່ກໍຕາຍປະ ສ່ຳວ່າກຳພ້າເນາະ ເດັກກຳພ້າ ກຳພ້າກຳພອຍ ສອງເອື້ອຍນ້ອງ ພີ່ນ້ອງເອີຍ. ຜູ້ໃດຂຶ້ນໄປຖາມໄຖ່ທາງນ້ອງໆເພິ່ນແລ້ວກໍ ໂດຍ ທາງອ້າຍລີເພິ່ນນຳ. ແມ່ນ ເພິ່ນເລັກຂຶ້ນກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກເພິ່ນ? ໂດຍ ໄປຊະເນາະ. ໄປ ເຂົ້າໄປພ້ອມກັນໄດ້ເຮົາເນາະ. ໂດຍ ໂດຍ. ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ອ້າຍເພິ່ນ ຜູ້ ຊິເຂົ້າພ້ອມເລີຍເພິ່ນວ່າ. ໂອເຄ ໂອເຄ ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ອັນນີ້ກໍເປັນທາງຜູ້ເພິ່ນແນະນຳມາເນາະ ເປັນພີ່ນ້ອງບໍ່? ເປັນພີ່ນ້ອງ. ອໍ ແຕ່ອາຍຸບ້ານຕ່າງບໍ່? ແມ່ນ ຢູ່ຄົນລະບ້ານ. ໂດຍ ໂດຍ ໂດຍ. ເປັນຈັ່ງໃດອ້າຍ ໄດ້ຂຶ້ນໄປເບິ່ງແລ້ວ? ກໍແຕ່ກະບາດຢູ່ ມັນອັນນ່າ ເວົ້າງ່າຍໆ ລາວຊິກິນເຂົ້າກໍຍັງລຳບາກແລ້ວນະ. ເຫັນແລ້ວກໍໄດ້ລຳບາກຢູ່. ບໍ່ແລ້ວກໍຊ່ວຍຕົວເອງກໍທັງຍາກແມ່ນບໍ່? ແມ່ນ ແລ້ວກໍຜູ້ປົກຄອງກໍຄືວ່າເປັນເອື້ອຍບໍ່? ແມ່ນ ເພິ່ນອາໄສຢູ່ນຳເອື້ອຍປັດຈຸບັນ. ຕ້ອງຖາມອ້າຍລາວນີ້ລາຍລະອຽດ. ເອື້ອຍກໍເພາະວ່າລູກເພິ່ນກໍສອງຄົນສາມຄົນແລ້ວເນາະ ນະ. ເພິ່ນຊິເບິ່ງລູກເພິ່ນແດ່ກໍປານນັ້ນ ຊິເບິ່ງລູກແດ່ກໍຈັກຊິເບິ່ງນ້ອງແດ່ ຊິເບິ່ງນ້ອງແດ່. ອໍ ແຕ່ວ່າຢູ່ ແມ່ກໍເພິ່ນກໍບໍ່ໄດ້ຢູ່ນຳແລ້ວເນາະ ເພິ່ນເສຍຊີວິດ. ໂດຍ ອັນນີ້ກໍໄດ້ 5-6-7 ປີແລ້ວນະ. ພວກອັນເພິ່ນທັງຍິງທັງສອງນັ້ນ ນ້ອງນັ້ນກໍອາໄສຢູ່ນຳເອື້ອຍເນາະ. ໂດຍ ເປັນຫຼັກ. ເອື້ອຍແທ້ໆເນາະ. ໂດຍ ເອື້ອຍແທ້ໆ. ແຕ່ເອື້ອຍນີ້ກໍຮັບພາລະຫຼາຍນະເນາະ ຄືພວກທ່ານເຫັນ. ອໍ ແຕ່ວ່າເພິ່ນກໍມີຄອບຄົວແລ້ວເນາະ. ແມ່ນ ເພິ່ນກໍມີຄອບຄົວຂອງເພິ່ນ ເອື້ອຍກໍໄດ້ ລູກກໍສອງສາມຄົນ. ຜູ້ເປັນນ້ອງສາວ ຊິເບິ່ງນ້ອງສາວນີ້ ເບິ່ງລູກແດ່ເນາະ. ໂອເຄຊະເນາະ. ໄປຊະ ມີຈັ່ງໃດກໍດຽວພາ FC ເພິ່ນຂຶ້ນໄປເບິ່ງຕົວຈິງເລີຍເນາະ. ໂດຍ ໄປເນາະ. ໄປຊະ ໄປ ຂຶ້ນໄປກ່ອນເນາະ. ໄປ. ແຕ່ໂຄມນີ້ກໍໄດ້ ມັນຍັງໜ້ອຍໜຶ່ງ. ໂດຍ ແຕ່ເບິ່ງ ລອງໂຄມໃໝ່ເດ້ພີ່ນ້ອງເນາະ. ໂຄມໃໝ່ເລີຍຕິ. ໂຄມອີ່ຫຼີເພິ່ນ ໃຫ້ຄືນນີ້. ສະບາຍດີເດີ. ເຈົ້າ. ອຶບ ເດີ ຂໍອະນຸຍາດຂຶ້ນເດີ. ອຶບ ເບິ່ງພີ່ນ້ອງເອີຍເນາະ ເຮືອນຊານເພິ່ນກໍໄດ້. ເອົານີ້ອອກເລີຍ. ເອົາອອກເລີຍກໍໄດ້. ໄປທາງຂ້າງກ່ອນ. ເປັນໄງໄດ້ບໍ່ວ່າຊັ້ນ. ໂອ້ຍ ຄືຊິລຳບາກວ່າຊັ້ນ. ເອົາໄວ້ຫັ້ນກໍໄດ້ນະ ບໍ່ເປັນຫຍັງ. ໄດ້ ໄດ້. ໂອເຄ ເອົາ ສະບາຍດີ ສະບາຍດີເດີ. ສະບາຍດີເດີ. ໂອ້ ໃສ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ຂ້ອຍເປັນນ້ອງເອື້ອຍ. ໂອ້ ຂໍອະນຸຍາດນຳ ຜູ້ເປັນເອື້ອຍຊື່ວ່າຈັ່ງໃດກໍ? ຊື່ນ້ອຍ. ນ້ອຍ. ທຳໄມອັນນີ້? ນ້ອຍນີ້ຈັກປີກໍ? 20. ເດີ ຂໍອະນຸຍາດເດີ ບິນໄມໃຫ້. 20. ຜູ້ເປັນນ້ອງເດ້. ເອົ້າ ໂອ້ ເຮົາຕ້ອງຢູ່ຕົວເອງບໍ່? ຮະ? 18 19 ປີ. ໂອ້ ໄລ່ເລ່ຍກັນເນາະ. ໂອ້ ໄລ່ເລ່ຍ ກັນ ພໍ່ແມ່ພີ່ນ້ອງ. ໂອ້ ອີ່ຫຼ້າຊື່ວ່າຈັ່ງໃດ ພໍ່ແມ່ພີ່ນ້ອງ? ຂ້ອຍຊື່ນຸ່ມນິມ. ນຸ່ມນິມ. ນຸ່ມນິມ. ໂອ້ ສົມຊື່ເນາະ ນຸ່ມນິມເລີຍ. ກໍຟັງເບິ່ງນີ້ແຫຼະ ເນາະ ເບິ່ງດູ. ບໍ່ແຈ້ງບໍ່ ຂອງເຈົ້າເບິດບໍ່? ຮະ? ລອງປິດແພັດລອງເບິ່ງດູ ມັນບໍ່ເຫຼື້ອມຕານ້ອງໆບໍ່? ເຫຼື້ອມບໍ່? ບໍ່ເຫຼື້ອມບໍ່? ລອງ ເຫຼື້ອມເນາະ. ໂອເຄ ໄດ້ແລ້ວເນາະ. ໂອເຄ ເອົາ ເອົາ ຂໍອະນຸຍາດນຳເດີນ້ອງໆເດີເນາະ. ຢູ່ແບບນີ້ນະ ຄືພໍ່ກັບແມ່ທັງນ້ອງໆນະເສຍເບິດແມ່ນບໍ່? ໂດຍ ເສຍເບິດແລ້ວ. ຈັກປີແລ້ວພໍ່ກັບແມ່ເພິ່ນເສຍ? ພໍ່ເສຍມາຫຼາຍປີແລ້ວ. ຫຼາຍປີແລ້ວ. ແມ່ເສຍມາໄດ້ 2-3-4 ປີແລ້ວ. ແມ່ນະ. ໂດຍ. ອໍ ເຈົ້າຢູ່ກັບເອື້ອຍຕິ? ໂດຍ ຢູ່ກັບເອື້ອຍສອງຄົນ. ເຮືອນຫຼັງນີ້ເດ້? ເຮືອນຫຼັງນີ້ຂ້ອຍຢູ່ ຂ້ອຍຢູ່. ອໍ ແລ້ວເຂົາລົງມາຢູ່ຖຽງນາ. ເອົ້າ. ເອົ້າ ຢູ່ ບໍ່ໄດ້ຢູ່ນຳກັນບໍ່? ໂດຍ. ໂອ້. ເພິ່ນລົງໄປຢູ່ເພິ່ນ ເພິ່ນເຝືອກ. ໂອ້. ຄອບຄົວເພິ່ນ ໄປສ້າງຄອບຄົວເພິ່ນ. ຄອບຄົວເພິ່ນ ເພິ່ນຍ້າຍໄປເນາະ. ໂດຍ. ໂອ້. ເພິ່ນກໍຄ່ອຍຂຶ້ນມາຢູ່ ເພິ່ນວ່າເພິ່ນໄວ້ຫູຢູ່ພີ້ ເພິ່ນຂຶ້ນມາເກືອຫູສົ່ງເຂົ້າໃຫ້. ເຈົ້າເລີຍຢູ່ຄົນດຽວເນາະ? ຢູ່ກັບເອື້ອຍ. ຢູ່ກັບນີ້ສອງຄົນ. ມີເອື້ອຍຄົນໜຶ່ງບໍ່? ນີ້ເດ້. ແມ່ນ. ອັນນີ້ນີ້ຄືຢູ່ນຳກັນເຮືອນຫຼັງນີ້ສອງຄົນ. ໂດຍ. ໂດຍ. ຂໍໂທດເດີ ຄືທາງຊຸມເຈົ້າຫາກກໍຍັງບໍ່ໄດ້ມີຄອບຄົວບໍ່? ຊຸມເຈົ້າສອງຄົນຫັ້ນນະ. ບໍ່. ບໍ່ໄດ້ມີເນາະ. ແຕ່ວ່າມີເອື້ອຍອີກ ເອື້ອຍກົກອີກຜູ້ໜຶ່ງ ທີ່ວ່າເພິ່ນມີຄອບຄົວ. ຈັກໜ້ອຍເຂົາກໍອອກເຮືອນນະ. ອອກເຮືອນແລ້ວຕິ? ໂດຍ. ເຂົາກໍຢູ່ໃຜຢູ່ມັນ. ເຂົາກໍຢູ່ໃຜຢູ່ມັນວ່າຊັ້ນເນາະ. ໂດຍ. ເອົາເນາະ ຄືເວົ້າແລ້ວເນາະ ຄອບຄົວໃຜຄອບຄົວລາວແລ້ວວ່າຊັ້ນນະ ພີ່ນ້ອງເອີຍ. ແຕ່ວ່າທັງນ້ອງທັງສອງນີ້ ເປັນຈັ່ງໃດ ອາການດຽວກັນເລີຍແມ່ນບໍ່? ໂດຍ. ອໍ ນ້ອງເປັນແຕ່ເກີດ. ເປັນແຕ່ເກີດເລີຍ. ໂອ້ ຜູ້ນ້ອງຫາຍ່າງບໍ່ໄດ້ເລີຍບໍ່? ລະທູດໄປ. ເວລາໄປລະທູດໄປ. ໂດຍ. ເຊົາເມື່ອຍແລ້ວ ແຕ່ອອກມາພີ້ກໍເຊົາເມື່ອຍ. ເມື່ອຍບໍ່? ອອກມາແຕ່ຫ້ອງຫາຕ້ອງເຊົາເມື່ອຍກ່ອນ. ໂດຍ. ຄືວ່າໄປໄກບໍ່ໄດ້ເນາະ. ໂອ້. ລົງເຮືອນນີ້ໄດ້ບໍ່? ລົງບໍ່ໄດ້. ລົງບໍ່ໄດ້ເລີຍ. ໂດຍ. ໂອ້ ໂດຍ. ທາງຜູ້ເປັນເອື້ອຍເດ້ ຜູ້ເອື້ອຍນີ້ກໍພໍໄປມາໄດ້ຢູ່ບໍ່? ໄດ້ຢູ່ ໃນແຖວຈັກໆແຈັກໆນີ້. ບັດຂ້ອຍລົ້ມກໍງ່ອຍ. ບັດລົ້ມກໍງ່ອຍລົງເລີຍ. ໂດຍ. ແຕ່ວ່າຍ່າງໄປຊັ້ນກໍໄດ້ບໍ່? ຍ່າງໄປມານີ້ໄດ້ຢູ່ເນາະ. ໄດ້ຢູ່ ແຕ່ແຖວນີ້ຄືກັນບໍ່ໄດ້. ໂດຍ ແຕ່ວ່າຜູ້ນ້ອງຫາຍ່າງບໍ່ໄດ້ເລີຍ. ໂດຍ. ໂອ້ ໂອ້ ບັດໜຶ້ງເຂົ້າໜຶ້ງນ້ຳເດ້ນ້ອງ ຂໍອະນຸຍາດນຳ ແບບເຮັດຢູ່ເຮັດກິນແບບນີ້. ຂ້ອຍໜຶ້ງແລ້ວນ້ຳຮ້ອນລວກ ຂ້ອຍ ເຄີຍໜຶ້ງແລ້ວນ້ຳຮ້ອນລວກ ແລ້ວບໍ່ໄດ້ໜຶ້ງເລີຍ. ເວລາເຮັດຢູ່ເຮັດກິນແລ້ວ ໃຜເຮັດໃຫ້ຊັ້ນ? ຄັນແມ່ນວ່າເຮັດກິນເອງ ເຂົ້າເຫຼືອກໍເຮັດກິນ. ເຂົ້າເຫຼືອເຮັດກິນ. ຖ້າວ່າເອື້ອຍບໍ່ໄດ້ຂຶ້ນມາສົ່ງໃຫ້ເລີຍ ເຂົ້າເຫຼືອກິນເລີຍ ເຮັດກິນເອົາເອງ. ມີບໍ່ບັດອົດນັ້ນລະ? ມີ. ບັດບໍ່ມີ ບາງເທື່ອກໍກິນ ບາງເທື່ອກໍໜາວແຮງກໍບໍ່ໄດ້ກິນ. ໂອ້. ມື້ຊືນນີ້ຂ້ອຍ 10 ໂມງລຸກມາກິນເຂົ້າ. 10 ໂມງກາງຄືນ? 10 ໂມງກາງເວັນ ຕອນເຊົ້າເດ້. ໂອ້ 10 ໂມງກາງຄືນ. ບໍ່ໄດ້ ໜາວ ຕັ້ງກອກເຂົ້າໄປເບິດ. ເນາະ. ໂດຍ. ເຄີຍບໍ່ຊະ ອັນແບບເຄີຍໄປກວດໄປຫຍັງຢູ່ບໍ່? ບໍ່ເຄີຍ. ມີແຕ່ຊື້ຢາກິນ. ໄຂ້ກໍຊື້ຢາກິນ. ໂອ້ ດຽວນີ້ກໍຍັງກິນຢາຢູ່ບໍ່? ບໍ່ ບໍ່ໄດ້ຊື້. ເປັນ ມາເປັນໄຂ້ແຮງພຸ້ນແຫຼະ ໜັກ. ບໍ່ ອັນຢ້ານວ່າເຄີຍໄປກວດນັ້ນວ່າເປັນຫຍັງຫັ້ນນະ ເປັນໂລກໄປສັງ ເຄີຍໄປບໍ່? ເປັນລອຍແບບເປັນແຕ່ເກີດ. ໂອ້ ເກີດມາແລ້ວກໍຍ່າງບໍ່ໄດ້ເລີຍ. ເປັນເກີດກໍເປັນກຳມະພັນແຕ່ກີ້. ກຳມະພັນ. ໂດຍ. ໂອ້ ຖືວ່າລຳບາກເດ້ນີ້ເນາະ ລຳບາກໃນການໃຊ້ຊີວິດ ຢູ່ໂຕແຕດໆແບບນີ້ກໍຖືວ່າ ໂອ້ ເມື່ອຍນະ. ເມື່ອຍບໍ່? ໃຜອາບໃຫ້? ເອື້ອຍ. ຂ້ອຍ. ໃຫ້ເອື້ອຍອາບໃຫ້. ໂດຍ. ໂອ້ ອາບຢູ່ໃສ? ອາບຢູ່ເທິງ. ອາບຢູ່ເທິງ. ໂດຍ. ແຕ່ວ່ານ້ຳໃນວິສັງນີ້ກໍມີໃຊ້ເບິດບໍ່? ບັດໄດ້ກະ ໄດ້ກະບໍ່ຢາກໄດ້ປານໃດ ບໍ່ຂຶ້ນ. ໃຊ້ນ້ຳບາດານ. ເຂົາໃຫ້ ເຂົາໄດ້ໃຫ້. ໄດ້ບໍ່ຂຶ້ນ. ຍາມຝົນຕົກຫັ້ນໄດ້ຢູ່ ຍາມນີ້ບໍ່ໄດ້. ເວົ້າແລ້ວນີ້ຄືຫຼັກໆເລີຍນີ້ ນ້ອງທັງສອງຄົນນີ້ອາໄສກັນເອງເນາະ. ໂດຍ. ອາໄສກັນເອງ. ຜູ້ເປັນເອື້ອຍເຮົາກໍມີຢູ່ ແຕ່ວ່າໜຶ່ງ ເຂົາເຈົ້າ ມີຄອບຄົວເນາະ ມີຄອບຄົວແລ້ວກໍການງານເຂົາເຈົ້າເນາະ ແມ່ນບໍ່? ໂດຍ. ຖ້າເຂົາເຈົ້າວ່າງ ເຂົາເຈົ້າຂຶ້ນມາເນາະ ມາຢ້ຽມມາເບິ່ງ. ໂອ້ ແຕ່ມື້ໃດເຂົາເຈົ້າອັນນ່າຍາກວຽກນີ້ຄືຈຳເປັນ. ໂດຍ. ຮອດອົດນີ້ຄືອົດເນາະ. ໂດຍ. ມີອີກເນາະ ແບບນີ້ກໍເນາະ. ໂອ້ຍ ພໍ້ອີກແບບນີ້ກໍໄດ້. ແຕ່ວ່າເຮືອນຊານເພິ່ນນີ້ກະເປັນເຮືອນມູນບໍ່? ເຮືອນ ມູນ ແຕ່ພໍ່ເຮັດພຸ້ນ. ຕາລ່າງນີ້ທັງນ້ອງສອງຄົນຍັງບໍ່ເຄີຍລົງບໍ່? ຂ້ອຍຫາເຄີຍລົງ ເຄີຍລົງ ລົງຈັກໆ ຈັກໆ ກໍຂ້ອຍກໍຂຶ້ນມາ ຂ້ອຍກໍເມື່ອຍ. ອີຫຼ້ານີ້ ນ້ອງນຸ່ມນິ້ມນີ້ 18 ປີນີ້ບໍ່ເຄີຍລົງຢຽບຂີ້ດິນ. ບໍ່ເຄີຍເລີຍ. ໂອ້ ຍ ຄືວ່າແຕ່ເກີດມາຍັງບໍ່ເຄີຍລົງຢຽບຂີ້ດິນເລີຍເນາະ. ແມ່ນ ຢູ່ໃນເຮືອນ ຢູ່ໃນເຮືອນເລີຍເນາະ. ໂດຍ. ອໍ ຕັ້ງແຕ່ພໍ່ແມ່ຢູ່ກໍບໍ່ໄດ້ລົງໄປຫຼິ້ນໄປຫຍັງບໍ່ຊະ? ແຕ່ກີ້ກໍຍ່າງໄດ້ຢູ່ ຂ້ອຍຍ່າງກໍຕີນຂ້ອຍປີ້ນ ແລ້ວຂ້ອຍກໍລົ້ມ ແລ້ວຂ້ອຍກໍໄປບໍ່ໄດ້. ຂາປີ້ນນີ້ບໍ່ໄດ້ລົງເລີຍ. ໂດຍ. ໂອ້ ເມື່ອກ່ອນນີ້ຍັງຍ່າງໄດ້ຢູ່ ຕອນເກີດມາ? ຍ່າງໄດ້ກໍມັນຄືເອື້ອຍນີ້ແຫຼະ. ຄືກັນ ແລ້ວກໍຂ້ອຍແກ່ໂຕຂຶ້ນ ແລ້ວຂ້ອຍກໍຕີນຍ່າງ ຕີນປີ້ນ ຂ້ອຍກໍໄປບໍ່ໄດ້. ອີຫຼ້ານີ້ຄືແຂ້ງຂາແມ່ນບໍ່? ແຂ້ງຂາບໍ່ແຂງແຮງເນາະ. ໂດຍ. ແຕ່ວ່າມີຄວາມຮູ້ສຶກບໍ່ ສົມມຸດວ່າເຮົາຈັບ ຫຼືວ່າເຮົາຫຍິກແບບນີ້? ຮູ້ສຶກຢູ່ ຮູ້ສຶກເຈັບຢູ່. ໂອ້ ແຕ່ມັນບໍ່ມີແຮງຊື່. ໂດຍ. ເອົາແຕ່ມັນລ່ອຍເລີຍ. ອັນນີ້ກໍສຸດແລ້ວ. ຂ້ອຍກິນເຂົ້າ ຂ້ອຍກໍໃຫ້ເອື້ອຍປ້ອນ. ຂະໜາດກິນເຂົ້າຍັງໃຫ້ເອື້ອຍປ້ອນອີກຢູ່ເນາະ. ໂອ້ ມືກໍບໍ່ໄດ້ບໍ່? ໄດ້ ກໍມັນລ່ອຍອ້າຍ. ໂອ້ ດຽວນີ້ເຈັບບໍ່ດຽວນີ້? ບໍ່ ບໍ່ໄດ້ເຈັບ. ແບບເຈົ້າລອງເອົາຂຶ້ນດູ ເອົາຂຶ້ນແບບນີ້ ນີ້ ຄືຊິກິນເຂົ້າລອງ. ເອົາຈັບໂລດນີ້ ມີນີ້. ຈັບໄດ້ຢູ່ເລັກນ້ອຍ. ເບື້ອງນີ້ບໍ່ໄດ້ ເບື້ອງນີ້ລ່ອຍ. ໂອ້ ບາງຊ່ວງບໍ່? ບາງຊ່ວງກໍໄດ້ເນາະ. ແຕ່ກໍບໍ່ຢາກຄ່ອຍໄດ້ ແບບພະຍາຍາມຕັກກິນເອງກໍແໜ້ນ ຈື່ ຈັບຫັ້ນຈັບນີ້ກະຫຼຸດ. ແບບຄ້າຍໆ ແບບບໍ່ມີແຮງເລີຍນະ ແບບລ່ອຍເນາະ. ໂດຍ. ລ່ອຍເນາະ. ມີສິ່ງໜຶ່ງຢາກຖາມເນາະ. ໂດຍ. ໂດຍ. ແລະ ທັງນ້ອງໆ ຄິດວ່າ ຄືອາການຂອງນ້ອງໆ ເປັນແບບນີ້ ນ້ອງໆ ຄິດວ່າຕ້ອງການແບບອັນຊ່ວຍແບບໃດເນາະ? ໂດຍ. ອັນຊ່ວຍແບບໃດທີ່ວ່າຊິເຮັດໃຫ້ ສະດວກສະບາຍຂຶ້ນໃນການໃຊ້ຊີວິດຂອງພວກນ້ອງຫັ້ນນະ. ໂດຍ. ແບບນ້ອງຕ້ອງການນີ້. ຂ້ອຍກິນນ້ຳ ຂ້ອຍກໍໃຊ້ເຂົ້າ. ໃຊ້ເຂົ້າ. ແຕ່ອັນນະ ພວກເຮົາກິນນ້ຳ ພວກເຮົາຕັກໃຫ້. ມັນໃຊ້ຄົນອື່ນນີ້ແຫຼະ. ໂອ້ ແຕ່ວ່າອຸປະກອນເດ້ ແບບວ່າມັນບໍ່ຄືເຮົາຕິດແຂ້ງຕິດຂາເດ້ເນາະ. ໂດຍ. ນ້ຳນະມີໄດ້ບໍ່? ມີ ມັນວ່າມີ ມີໄດ້ ໄດ້ກໍໄດ້ ໄດ້ ເທື່ອກໍຂຶ້ນ ຖ້າມີທໍ່ລາຍໄດ້ຂຶ້ນມາເຮືອນໄດ້ບໍ່? ໃຊ້ທໍ່ແບບໄດ້. ໂອ້ ຖ້າມີລາຍໄດ້ບໍ່ເລີຍ? ໄດ້ບໍ່ໄດ້ ມັນນ້ຳນີ້ມັນອັນ ວ່າຢູ່ໃກ້ກົກມ່ວງ ເພາະວ່າທໍ່ມັນອັນ ນ້ຳເຮົາໄລ່ເຂົ້າ ໄລ່ນ້ຳບໍ່ໄດ້ ມັນຊິວ. ໂອ້ ບາງມື້ກໍເອົານ້ຳລອງເອົາ ເອີ ລອງໃໝ່. ບໍ່ແລ້ວກໍໄລ່ນ້ຳເນາະ ມັນຢາກເສຍແລ້ວ. ໂດຍ ຍັງມີບັນຫາ. ຄັນຝົນຕົກກໍຕ້ອງເອົາ ຈັກແອ່ງຈັກຫຍັງ. ໂອ້ຍ ໂອ້ ລຳບາກເກືອບໄດ້ນີ້ ຂະໜາດລົງກໍຍັງວ່າລຳບາກແລ້ວເນາະ. ມາຫິ້ວກຸນ້ຳຂຶ້ນອີກ ໂອ້ ຍ່າງຊື່ກໍຍັງບໍ່ໄດ້ນັ້ນນະ. ແມ່ນ. ມັນຊິບໍ່ໄດ້ອາບນ້ຳເລື້ອຍຢູ່ດອກເນາະ. ອາບນ້ຳໄດ້ດອກຂ້ອຍ. ຂ້ອຍກໍຕົ້ມນ້ຳໃຫ້ຜູ້ນີ້ອາບ. ຕົ້ມນ້ຳອາບ. ໂດຍ. ຄືປັດຈຸບັນນີ້ຄືມີແຕ່ນ້ອງຄົນນີ້ເນາະ. ໂດຍ. ທີ່ວ່າເຮັດໄປໄດ້ແດ່ເນາະ ແມ່ນບໍ່? ເຮັດຫັ້ນເຮັດນີ້ໄດ້ແດ່ເນາະ. ເຂົາຢູ່ກັນສອງຄົນບັດນີ້. ເຈັບເອົາຂຶ້ນ. ຖ່າຍໄປຖ່າຍມາ ຖ່າຍເລື້ອຍຖ່າຍເລິງເນາະ. ອໍ ຢູ່ກັນສອງຄົນເອື້ອຍນ້ອງ ພີ່ນ້ອງເອີຍ ບາດນີ້ ມີແຕ່ອາໄສຜູ້ເປັນເອື້ອຍແລ້ວເນາະ. ໂດຍ. ນ້ອງນີ້ຖືວ່າຍ່າງບໍ່ໄດ້ເລີຍ ພໍ່ແມ່ພີ່ນ້ອງເອີຍ. ໂດຍ. ຄືວ່າຕູດໄປຕູດມາແຖວເຮືອນນີ້ແຫຼະເນາະ. ໂດຍ. ມີແຕ່ເອື້ອຍເນາະ. ຕູດກັນສອງມື້ໄປ. ອໍ ໂດຍ ຕູດໄປໄກນີ້ກໍບໍ່ໄດ້ອີກແມ່ນບໍ່? ຊ່າງເມື່ອຍ. ໂອ້ ເມື່ອຍເນາະ. ໂດຍ. ໄປໄດ້ເທື່ອລະໜ້ອຍ ເວົ້າງ່າຍໆກະ. ໂດຍ. ໄປໄດ້ເທື່ອໜ້ອຍ ແລ້ວກະຢຸດພັກ. ໂດຍ. ແລ້ວໃຈແຮງກະຕາຍຊະວະ. ຮະ? ເຄີຍຄິດບໍ່ ແບບເຄີຍຄິດເມື່ອຍກັບ ທໍ້ກັບຊີວິດບໍ່? ໂດຍ ແບບ ອ້າວ ຄັນເຈົ້າຄິດແນວນີ້ ນ້ອງໄດ້ຊະ ຫຼືວ່າຊິໄປເບິດທັງສອງ? ໂດຍ ຂໍໂທດນຳພີ່ນ້ອງເນາະ ເຄີຍຄິດແບບວ່າ ຄະແນນມັນຊິໃຊ້ຊີວິດຍາກປານນີ້ ກໍຈະຕາຍບໍ່? ໂອ້ ມັນຢູ່ໄປຍັງບໍ່ມີຄວາມໝາຍ. ປຶກສາກັນກັບເອື້ອຍຄັ້ງນີ້. ໂດຍ ເຄີຍນອນເວົ້ານຳກັນ? ໂດຍ. ອົດເອົານ້ອງ ອົດເອົາ. ຢູ່ໄປມັນກໍລຳບາກເລີຍ ເມື່ອຍແຮງກໍເວົ້າໄປ. ເມື່ອຍແຮງກໍພາກັນເວົ້າ. ໃຫ້ໃສ່ກັນເດ້ເນາະ ແມ່ນບໍ່? ໃຫ້ໃສ່ກັນພ້ອມ ເຄີຍບໍ່ແບບນີ້ກະ? ກະເບິ່ງໄປເບິ່ງຕົວຈິງ ເຮົາກໍເວົ້າໃສ່ເຮົາຊື່ໆດອກນະ. ເມື່ອຍຫຼາຍກໍໃຫ້ ທໍ້ຫຼາຍແລ້ວ. ໂອ້ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ຕື່ນຕັນໃຈ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ໂອ້ ໃຫ້ແລ້ວພີ່ນ້ອງ. ອົດເອົາລະ ອົດເອົາເນາະ ສູ້ໆ ສູ້ໆເນາະ. ສູ້ໆເນາະ ສູ້ໆເດີ ບໍ່ໃຫ້ ບໍ່ໃຫ້. ໂອ້ ມັນຄືນ້ຳຕາປິນຄັບເນາະ ຊິໃຫ້ນຳນ້ອງເພິ່ນເດີ. ເວລາ ກອດປອບເອື້ອຍດູຫາ ກອດໄດ້ບໍ່? ເອົາກັນ ກອດ ເອົາກັນ ກອດເອື້ອຍໄວ້ ກອດປອບເອື້ອຍໄວ້ ປອບເອື້ອຍໄວ້. ຢ່າໃຫ້. ເອີ ຢ່າໃຫ້. ເຮົາ. ໂອ້ຍເນາະ. ຕົກ ອຶບ ແຕ່ຕົ້ນ ເຮົາກໍຈັກຊິວ່າແນວໃດເນາະ ຄືແບບມັນຕາມໃຈເພິ່ນເນາະ. ເປັນມາແຕ່ເກີດ ມັນກໍຖືວ່າ ໂອ້ ລຳບາກເດ້. 20 ປີບໍ່ ພຸ້ນວ່າເນາະ ຕັ້ງແຕ່ຢາກໄປໃສກໍບໍ່ໄດ້ໄປ ຢູ່ແຕ່ເຮືອນ. ຊິເຂົ້າ 22 23 ປີແລ້ວແຫຼະ. ເອີ ໂອ້ ເຊົາ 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 ເຊົາລະ ເຊົາ ເຊົາ ຊັ້ນມາ ຄຸຍກັບປ້າລຸງ. ຕັ້ງໃຈໃໝ່ມາ ເຊົາ ເຊົາ. ເອີ ບໍ່ຕິເພິ່ນເນາະ ບໍ່ໄດ້ກໍໄດ້ ບໍ່ຕິ. ມັນ ຍົວເອົາ ຍົວເອົາເອື້ອຍໄວ້ ຍົວເອົາເອື້ອຍໄວ້ ກອດເອົາເອື້ອຍດູນະ. ແບບມັນ ຈັກຊິວ່າແນວໃດພີ່ນ້ອງ ເວົ້າບໍ່ອອກເນາະ ພາສາໄທກໍໄດ້ ແບບສຸດເນາະອ້າຍ. ສຸດ ສຸດ. ເອີ ເຮົາບໍ່ຮູ້ຊິໃຊ້ຊີວິດແນວໃດແຕ່ລະມື້ຫັ້ນນະເນາະ ແບບຕື່ນນອນມາ ບໍ່ຮູ້ວ່າຊິເຮັດຫຍັງກິນຫຍັງ ກັບເຂົ້າກໍໄດ້. ຄືນ້ອງເພິ່ນຜູ້ນີ້ນີ້ກໍເຈົ້າຂອງເອງກໍລຳບາກແລ້ວນະ. ຍັງມາ ຍັງມາເບິ່ງນ້ອງອີກເນາະ. ແມ່ນ. ຍັງເປັນທັງສອງເລີຍນະ. ເບິ່ງບໍ່ໄດ້ບາດນີ້. ແມ່ນ. ອັນດຽວກັນບາດນີ້ນະ. ມັນຫຼາຍຢູ່. ຄັນບໍ່ເບິ່ງກັນ ບໍ່ຊິເບິ່ງໃຜເນາະ. ໂດຍ ໃຜຊິມາເບິ່ງ ສອງຄົນເນາະ. ເບິ່ງຊິປ່ຽນແນວເວົ້າກ່ອນ ພໍໃຫ້ນ້ອງຫຼ້າເພິ່ນນັ້ນນະ. ໂດຍ ເອີ ຄຳມື້ນີ້ນະ ຄັນຊິພາກັນກິນເຂົ້າກັບຫຍັງມື້ນີ້? ກິນອ້າຍທີ່ເອົາມາໃຫ້ນີ້ແຫຼະ. ເອົາ ຄັນບໍ່ມີເດ້? ຄັນບໍ່ມີກະກິນເກືອໄປນີ້ແຫຼະ. ໂອ້ ແຮງແຄ້ນເຂົ້າ ຜູ້ເປັນເອື້ອຍ. ເອີ ໜຶ້ງຢູ່ບໍ່ ຈະເຂົ້າມື້ນີ້? ເອີ ລາວຂຶ້ນມາໃຫ້ແຕ່ເຊົ້າ ຄືຍັງເລີຍ. ກິນເຂົ້າເຢັນໄດ້ນີ້. ໂອ້ ລາວຂຶ້ນມາໃຫ້ມື້ລະເທື່ອບໍ່? ບາງເທື່ອກໍເອົາຂຶ້ນມາໃຫ້ເຕັມຕິດກະ ບາງເທື່ອລາວຂຶ້ນໄປຊິເອົາຂຶ້ນມາໃຫ້. ໂອ້ຍ ເປັນຈັ່ງໃດນະ? ຮູ້ສຶກຈັ່ງໃດຕອນນີ້ອະ? ບໍ່ໃຫ້ ບໍ່ໃຫ້ ເຊົາໄວ້ ເຊົາໄວ້. ມັນເຫຼືອໃຈບໍ່? ເຍາະເອົາເອື້ອຍໜ້ອຍໄວ້ ເຍາະເອົາເອື້ອຍໜ້ອຍໄວ້. ໂອ້ຍ ບໍ່ເຄີຍເນາະ. ອັນນັ້ນນ້ອງບໍ່ທາງຫຼັງ? ຫຼານ. ຫຼານບໍ່? ຫຼານ. ໂອ້ ເອື້ອຍນີ້ ຂຶ້ນມາຫຼິ້ນນຳ. ເອົ້າ ອັນນັ້ນກໍເປັນບໍ່? ຄືເຈົ້າຫາເປັນລູກຫຼ້າບໍ່? ບໍ່ ນ້ອງນຸ່ມນິ້ມ? ໂດຍ. ເຈົ້າເປັນລູກຫຼ້າ? ຂ້ອຍເປັນລູກຫຼານ ລູກສາວຫຼ້າ. ຂ້ອຍບໍ່ຕິດກັບນ້ອງ ນ້ອງຊະນະ ນ້ອງຫຼ້າເອົາຊື່ ຍັງມີອີກນ້ອງອີກ. ໂດຍ. ເພິ່ນຢູ່ໃສລະ? ໂອ້ ເພິ່ນຢູ່ສະຫວັນ. ໂອ້ ໄປເຮັດຫຍັງຢູ່ສະຫວັນ? ເພິ່ນໄປຮຽນ. ໂອ້ ໄປຮຽນ ໄປຢູ່ນຳພີ່ນ້ອງບໍ່? ໂອ້ ຄືຊຸເຈົ້ານີ້ ພໍ່ແມ່ຊຸເຈົ້າຫັ້ນມີອ້າຍນ້ອງຈັກຄົນ? ລູກອ້າຍນ້ອງຊຸເຈົ້າຫັ້ນນະ. ອ້າຍນ້ອງ ອ້າຍນ້ອງຈຸຂ້ອຍເອງນີ້. ແມ່ນ ລູກພໍ່ແມ່ດຽວກັນ. ອ້າຍນ້ອງມີຫົກຄົນ. ຫົກຄົນ. ໂດຍ. ແຕ່ຢູ່ສະຫວັນສອງ ຢູ່ນາກັບເອື້ອຍ ກໍເພິ່ນເອົາຜົວ ກໍມີສອງຄົນຢູ່ເທິງ. ແລ້ວກໍຄວາມລຳບາກຄວາມທຸກເນາະ ມັນມາຕົກຢູ່ກັບທາງນ້ອງສອງຄົນ ພີ່ນ້ອງເອີຍເນາະ. ໂດຍ. ເຮັດຈັ່ງໃດຊັ້ນເນາະ ມັນເປັນໄປໄດ້ເດ້. ເຮົາກໍມີແຕ່ສູ້ນະ. ສູ້ ສູ້ຢ່າງດຽວເດີນ້ອງ. ນ້ອງຫຍັງເກາະຜູ້ນີ້? ນ້ອງນຸ່ມນິ້ມກັບ ນຸ່ມນິ້ມກັບຫຍັງເກາະ ເຈົ້າຊື່ຫຍັງເກາະ? ນ້ອຍ. ນ້ອຍ. ຮະ? ນ້ອງນ້ອຍ. ນ້ອງນ້ອຍ. ເອົາ ຊື່ກໍມ່ວນແທ້ໆເນາະ ຊື່ກໍມ່ວນແທ້ໆ. ເອົາ ສູ້ໆ ສູ້ໆ. ໂອ້ ບໍ່ໃຫ້ ບໍ່ໃຫ້ ນ້ອງນ້ອຍກັບນ້ອງນຸ່ມນິ້ມ. ໂດຍ. ສູ້ຊີວິດມາພີ່ນ້ອງເອີຍເນາະ. ບາງມື້ ບາງມື້ກໍໄດ້ກິນເຂົ້າ ບາງມື້ກໍບໍ່ໄດ້ກິນ. ຊັ້ນເລິກໆນີ້ຄືໜາວ ຫຼືວ່າຈັ່ງໃດນີ້? ໜາວ. ໂອ້ ແຕ່ວ່າໄຟຟ້າ ໄຟຟ້ານີ້ກໍມີເນາະ ມີໃຊ້ເບິດເນາະ. ຄ່າໄຟແພງຢູ່ບໍ່ແຕ່ລະເດືອນ? ເທົ່າໃດ? ເອື້ອຍເສຍໃຫ້ແສນຂຶ້ນ. ໂອ້ ແສນປາຍ 200,000 ນີ້ແຫຼະ. ໂອ້. ຖືວ່າໜັກເຕີບເດ້ ຄ່າໄຟນີ້ກໍເນາະ. ໜັກຢູ່ ເນາະ. ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ໃຫ້ FC ພິຈາລະນາເບິ່ງເອງເລີຍ. ແມ່ນ. ໂດຍ ໂດຍ. ຢາກຖາມ ຄືສິ່ງທີ່ຊຸເຈົ້າຂາດເຫຼືອຕອນນີ້ນີ້ ອັນໃດທີ່ວ່າຕ້ອງການທີ່ສຸດຕອນນີ້ ທີ່ວ່າມັນຈຳເປັນ ເຄື່ອງໃຊ້ຄືຫຍັງ? ເຄື່ອງໃຊ້ກະມີຢູ່ ກະບໍ່ຫຼາຍ ກະເລັກນ້ອຍ. ບໍ່ ສິ່ງທີ່ຊຸເຈົ້າຕ້ອງການຫັ້ນນະ ຕອນນີ້ນີ້ຢາກໄດ້ຫຍັງ? ມີແນວຢາກໄດ້ຢູ່ບໍ່? ມີແນວຢາກໄດ້ຢູ່ບໍ່ລະ? ມັນຈຳເປັນກັບທັງນ້ອງສອງຄົນນີ້. ແມ່ນ ຄິດວ່າ ການໃຊ້ຊີວິດຂອງພວກເຈົ້າແບບສະດວກສະບາຍຂຶ້ນຫັ້ນນະ. ແພັບຊັກເຄື່ອງກໍບໍ່ມີ. ໂອ້ ແພັບກໍບໍ່ມີ. ໂອ້ ມີຫຍັງອີກບາດນີ້? ໂອ້ຍ ຊິວ່າ ຍິ້ມໄດ້ເລີຍນະ. ເສື້ອຜ້າບໍ່? ໂດຍ ມີຫຍັງອີກບາດນີ້? ເສື້ອຜ້ານີ້ກໍຄືຊິນີ້ແຫຼະນີ້ ເອົາອ້າຍເພິ່ນເອົາມາໃຫ້ກໍ ກໍເປັນຜ້າຫົ່ມນ້ອງ. ໂອ້ ຜ້າຫົ່ມບໍ່? ໂດຍ. ເວົ້າງ່າຍໆກໍເຄື່ອງໃຊ້ໃນຊີວິດປະຈຳວັນນີ້ແຫຼະເນາະ. ໂດຍ. ຄືວ່າຍັງ ສະບອກສະບູໄປສັງກໍມີຢູ່ບໍ່? ເບິດແລ້ວ. ເບິດແລ້ວ. ໂອ້ ຄັນມີເງິນນີ້ ໃຜຊິໄປຊື້ໃຫ້ອະ? ເອື້ອຍໄປຊື້ໃຫ້. ເອື້ອຍໄປຊື້ໃຫ້. ໂດຍ. ແລ້ວກໍຮ້ານໄກເພື່ອນເຂົາມາສົ່ງໃຫ້. ຕິດແຕ່ບໍ່ມີເງິນ. ຖ້າມີເງິນນີ້ກໍຍັງງ່າຍ. ແມ່ນ. ຂໍໂທດເດີ ສະ ຕອນນີ້ມີຢູ່ບໍ່ສະເງິນຕິດໂຕ? ບໍ່ມີ. ບໍ່ມີຮອດເງິນຕິດໂຕ. ອໍ ບໍ່ມີເລີຍບໍ່? ເບິ່ງເດີ. ບໍ່ເຮັດນຳ ບໍ່ເຮັດລະ. ໂອ້ ໂອ້ຍ ຮ້າຍຫຍັງເດ້ອັນນະ. ບໍ່ເຮັດ ບໍ່ເຮັດ ບໍ່ເຮັດເດີ ຂໍຈັບເດີ. ອຸປະກອນເນາະ. ເຫັນແລ້ວກໍຫົດຫູ່ໃຈນຳ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ທາງອ້າຍກໍມີບໍ່ຫຼາຍເດີ. ໄອ້ຊ່ອຍ 100,000 ເອົາໄວ້ຊື້ນັ້ນແຫຼະເດີ. ອັນນີ້ ໂອ້ຍ ພໍໄດ້ ສູ້ໆຫັ້ນແຫຼະ. ໂດຍ ອ້າຍກໍບໍ່ມີດອກ ແຕ່ວ່າເຫັນກໍຊ່ອຍໄດ້ສ່ຳຊ່ອຍນະ. ໂດຍ ສ່ຳຊ່ອຍເນາະ ຊ່ອຍຕາມກຳລັງເຮົາ. ໂດຍ ແລ້ວກໍເປັນອັນນ່າກະບອກສຽງເນາະ. ໂດຍ ໃຫ້ກັບບັນດາທັງສີ່ ໂດຍ ມີແຕ່ສູ້ໆເດີນ້ອງເດີ. ໂດຍ. ແຕ່ວ່າອັນແຕ່ເກີດມານີ້ບໍ່ເຄີຍໄປກວດໄປໂຮງໝໍຈັກເທື່ອບໍ່? ໂອ້ ຮູ້ແຕ່ວ່າເປັນເປ້ຍເປັນລອຍ. ໄປແຄ່ນັ້ນ. ໄປບໍ່? ແຕ່ແມ່ຢູ່ ເປັນໄຂ້ແມ່ພາໄປ. ບໍ່ ເປັນໄຂ້ຊື່ໆ ບໍ່ ແບບວ່າຢ້ານໄປກວດແບບຊຸເຈົ້າຫັ້ນນະ ວ່າເປັນໂລກຫຍັງກັນແທ້ຫັ້ນນະ ຢ້ານແບບວ່າແຕ່ນ້ອຍເປັນຍ້ອນກຳມະພັນບໍ່ ຄືວ່າມັນມີໂລກຫຍັງບໍ່ທີ່ວ່າ ເປັນ. ເຂົາຖາມວ່າເປັນກຳມະພັນຂອງເຈົ້າເອງຫວາ. ເອີ ເປັນນຳກຳມະພັນ. ແມ່ນມີໂລກນັ້ນນີ້ຫັ້ນນະເນາະ. ໂລກກຳມະພັນ ພີ່ນ້ອງເອີຍ. ເອົາ ຂໍອະນຸຍາດນຳເດີ ຢ່າວ່າຊັ້ນວ່າຊີ້ ບັດເວລາປວດທ້າຍປວດນີ້ເຮົາເນາະ ທຳມະດານີ້ ເອົາ ປົກກະຕິປະຈຳວັນ. ນ້ອງຖ່າຍຢູ່ເທິງ ຂ້ອຍລົງ ຂ້ອຍລົງ ຂ້ອຍ. ໂອ້ ນ້ອງຖ່າຍຢູ່ເທິງເນາະ ອີ່ຫຼ້ານີ້ລົງໄປ. ໂອ້ ຫາ ລຳບາກເດ້ເນາະ. ແມ່ນ. ຍັງລຳບາກ. ຄືໃຫ້ຜູ້ເອື້ອຍນີ້ເປັນຄົນມ້ຽນ ເປັນຄົນຫຍັງໃຫ້ເນາະ. ໂດຍ. ເອີ ນີ້ເດ້ພີ່ນ້ອງເອີຍ. ອາໄສເອື້ອຍແລ້ວເນາະ. ໂດຍ. ຖືວ່າສຸດນຳເອື້ອຍຜູ້ນີ້ແຫຼະເນາະ ມີຫຍັງກະນັບແຕ່ອາບນ້ຳໃຫ້ເນາະ ກໍຄົບສຸດຫັ້ນແຫຼະ. ທຸກຢ່າງແຫຼະ ປ້ອນເຂົ້າປ້ອນນ້ຳ. ເອີ ເວົ້າງ່າຍກໍເວົ້າສຳລູກຜູ້ໜຶ່ງ. ໂດຍ. ເອີ. ຜູ້ເອື້ອຍນີ້ຍັງແບບພໍໄດ້ຊ່ວຍເຫຼືອຕົວເອງໄດ້ຢູ່ເນາະ. ແຕ່ອີ່ຫຼ້ານີ້ຄືບໍ່ໄດ້ເລີຍ. ໄດ້ກຳລັງເດັກນ້ອຍ. ຍາມມານີ້ໄດ້ບໍ່ ສົມມຸດວ່າຍາມມານີ້ ເອົາຍາມມານີ້ ລອງເບິ່ງນະ ລອງເບິ່ງນະ. ໄປ ມາ ໄປ. ມາໄດ້ເທື່ອນ້ອຍແບບນີ້. ໂດຍ. ໂອ້ຍ ຢ່າມາອີກ ຢ່າມາອີກ ເອີ ລອງມາ. ຢ່າມາ ຢ່າມາ ເອົາ. FC ເພິ່ນເບິ່ງ ໄປມາ. ສົມມຸດວ່າລົງອັນນີ້ນີ້ ລົງໄດ້ບໍ່? ລົງມານີ້ ລົງໄດ້. ລົງນີ້ນີ້ໄດ້ຢູ່ເນາະ. ໃຊ້ຈູດລົງແນວໃດ ເຮົາຢາກເຫັນຫັ້ນນະເນາະ. ເມື່ອຍແລ້ວບໍ່? ເມື່ອຍແລ້ວ. ເອົາ ເມື່ອຍແລ້ວ ພັກກ່ອນ ພັກກ່ອນນະ. ສົ່ງຫຼາຍ ສົ່ງຫຼາຍ. ເອົາ ພໍແລ້ວກໍໄດ້ຊະ ຄັນ ໂອເຄ ໂອເຄ ມີແຕ່ວ່າເປັນກຳລັງໃຈໃຫ້ເດີ ສູ້ໆ. ເນາະ. ມີແຕ່ຄຳວ່າສູ້ໆແຫຼະ. ແມ່ນ. ເອົາ ບ່າວເອງກໍບໍ່ມີຫຼາຍເດີຫຼ້າເດີ ພໍໄດ້ໃຫ້ຫຼ້າ ພໍໄດ້ຊື້ແພັບຊື້ສະບູເດີ. ໂອເຄ ເອົານະ ອຶບ. ໂດຍ ຈັບມາແລ້ວບາດນີ້ ອຶບ. ມຶນແລ້ວທາງໃດ ມຶນແລ້ວພີ່ນ້ອງເອີຍ. ມັນບໍ່ຄືອັນນັ້ນເດ້ເນາະ ຄືຖ້າຫາກວ່າມີລົດເຂັນນີ້ກໍບໍ່ໄດ້ເນາະ ມັນໄປບໍ່ໄດ້ເດ້ແຖວນີ້ເນາະ. ມັນບໍ່ຄືເຮືອນກໍ່ເດ້ເນາະ. ແມ່ນໆ. ອັນໜຶ່ງເດ້. ແຕ່ວ່າລົດເຂັນແນ່ ນ້ອງຜູ້ເປັນເອື້ອຍນ່ະ ຄືຊິຍູ້ໄປນັ້ນນີ້ສະບາຍຢູ່ ຍູ້ບໍ່ໄດ້ອີກເນາະ. ຍູ້ເປັນ. ເອົາຂຶ້ນກໍຍາກອີກແລ້ວ. ຂຶ້ນກໍຍາກເນາະ. ໂອ້ຍ ຕ້ອງໄດ້ໂຈມຂຶ້ນໄດ໋. ໂອ້. ຕ້ອງ ໂອ້ ກໍໜັກ ເປັນພວກ ສະຜົມ. ໂອ້ ຢາສະຜົມອີ່ຫຍັງຕ່າງໆເນາະ ທີ່ວ່າເຮົາໃຊ້ໃນຊີວິດປະຈຳວັນ. ໂອ້. ກັບເງິນເນາະ ພໍໄດ້ ເອົາໄດ້ຄືເງິນເລີຍ. ໂດຍ. ພໍໄດ້ຊື້ ອັນນັ້ນ ໃຊ້ຈ່າຍໄປແຕ່ລະມື້ເນາະ. ແມ່ນ ຊະ ງ່າຍກໍຊ່ອຍບໍ່ລະ ມີບໍ່ຫຼາຍ ຊ່ອຍໄດ້ສ່ຳກຳລັງເດີ. ພໍໄດ້ໄວ້ຊື້ຂອງຢູ່ຂອງກິນ. ໂດຍ. ບໍ່ໄດ້ເພິ່ງນົວ. ເອົາ ມີແຕ່ວ່າສູ້ໆເນາະ ສະບາຍດີເດີ ບັດນີ້ເດີ. ໂດຍ ສະບາຍດີເດີ. ດຽວເຮົາກໍຊິໄດ້ພຸ້ນແຫຼະພີ່ນ້ອງເອີຍ. ໄປ ກັບແລ້ວເຮົາມື້ໜ້າໄດ້ຊິມາໃໝ່. ມີໂອກາດດຽວຊິເຂົ້າມາ. ດຽວຟັງເບິ່ງ FC ເພິ່ນຄອມເມັນກັນເຂົ້າມາ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນບອກເພິ່ນກ່າວ ເຮົາກໍມາໃໝ່ອີກເນາະ. ໂດຍ ໂດຍ. ດຽວພາມາເບິ່ງບ່ອນເພິ່ນຄອບເພິ່ນຄົວເພິ່ນເນາະ. ໄປ ກັບກ່ອນເດີ. ບ່ອນຢູ່ບ່ອນອາໄສເນາະເນາະ. ຢ່າໃຫ້ນ້ອງຜູ້ເອື້ອຍນະເດີ ຢ່າທໍ້ໄດ້ລະ. ຂ້າງນຳແມ່ ບໍ່ຕ້ອງເວົ້າແນວນັ້ນແນວນີ້. ເຂົາຊິໄດ້ຖືກຈັກລາງວັນ. ເຮືອນຊານເພິ່ນກໍໄດ້ເນາະ. ຊ່ວຍເຫຼືອອັນໃດມັນຈຳເປັນຫັ້ນນະເນາະ. ໂອ້ ເຫັນແລ້ວ. ເອົາ ພີ່ນ້ອງເອີຍເນາະ ມາເຫັນເບິ່ງຄອບຄົວເພິ່ນກໍ ເພິ່ນກໍໃຫ້ ພີ່ນ້ອງເອີຍ ກໍອີ່ຕົນຢູ່ເນາະ. ເຮືອນກໍເບິ່ງກໍຄືຫຼັງໃຫຍ່ຢູ່ພີ່ນ້ອງ ແຕ່ວ່າເປັນເຮືອນມູນເຮືອນມັງພີ່ນ້ອງເນາະ. ເຄື່ອງໃຊ້ເຄື່ອງສອຍກໍແທບຊິບໍ່ມີແຫຼະພີ່ນ້ອງເນາະ ນັບແຕ່ແພັບ ຄືວ່າສະບອກສະບູ ຊິໃຊ້ຫຸກກະຕົນກະໂຕນີ້ກໍຍັງຍາກແລ້ວພີ່ນ້ອງເອີຍ. ເອົາ ມີແຕ່ວ່າຖ້າຫາກມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວນ້ອງນິ້ມກັບນ້ອງໜ້ອຍເພິ່ນ ກໍຕິດຕໍ່ຫານ້ອງພັດໄຊໄດ້ເດີພີ່ນ້ອງເດີ. ກໍຍິນດີເປັນສະພານບຸນໃຫ້ນະພີ່ນ້ອງເນາະ. ມີໂອກາດຊິມາຢ້ຽມເພິ່ນໃໝ່ຢູ່ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີພີ່ນ້ອງເດີ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.